ສະບາຍດີ ມື້ນີ້ກັບມາເກເລ ເຊິ່ງມື້ນັ້ນເຮົາເກຂໍ້ທີ 7 ເພາະເຮົາຈະເກເປັນຂັ້ນຕອນເປັນຂໍ້ໄປ ມື້ນີ້ເຮົາເກເປັນຂໍ້ທີ 8. ນີ້ຈະເປັນຫົວບົດສອບເສັງເຮັງລະດັບແຂວງ ໃຫ້ຈົ່ງຄິດໄລ່. ບວກ S ເທົ່າກັບ 1 ບວກໃຫ້ 1 ບວກ 2 ບວກໃຫ້ 1 ບວກ 2 ບວກ 2 ກຳລັງ 2 ບວກໃຫ້ 1 ບວກ 2 ບວກ 2 ກຳລັງ 2 ບວກ 2 ກຳລັງ 3 ບວກຕໍ່ໆກັນຈົນຮອດ 1 ບວກ 2 ບວກ 2 ກຳລັງ 2 ບວກຕໍ່ໆຈົນຮອດ 2 ກຳລັງ 18. ເປັນບົດເລກ່ຽວກັບເກັ່ງ ເຂົາໃຊ້ຊາຜົນບົວ ວ່າຜົນບົວຕົວນີ້ເທົ່າກັບເທົ່າໃດ ເອົາມາເກເລີຍ. ທຳອິດເຮົາຈະສັງເກດກ່ຽວກັບຜົນບົວຂອງພົດທີ 1 ທີ 2 ທີ 3 ຕໍ່ໆໄປເນາະ ຜົນບົວຂອງລະດັບ ຕົວນີ້ມັນຈະຜົນບົວຈະຂຽນຄືເກົ່າ 1 ບວກ 2 ບວກ 2 ກຳລັງ 2 ບວກ 2 ກຳລັງ 3 ບວກຕໍ່ໆກັນຈົນຮອດ 1 ບວກ 2 ບວກ 2 ກຳລັງ 2 ບວກຕໍ່ໆກັນ ບວກ 2 ກຳລັງ 18. ແລ້ວຈາກພົດທີ 1 ພົດທີ 1 ກໍເທົ່າ 1 ຄືເກົ່າ ຈາກ 1 ພົດທີ 1 ເທົ່າກັບ 2 ເຮົາສັງເກດເບິ່ງ 1 ນີ້ຈະ 2 ກຳລັງ 1 2 ກຳລັງ 1 ເອົາ 2 ມາລົບໃຫ້ 1 ສະແດງວ່າເທົ່າ 1 ຄືເກົ່າ. ແລ້ວຈາກຕົວຕໍ່ໄປ 1 ບວກ 2 ເທົ່າກັບ 2 ກຳລັງ 2 ລົບ 1 ສະແດງວ່າ 2 2 4 ລົບ 1 3 1 ບວກ 2 ກໍ 3. ຈາກພົດຕໍ່ໄປ 1 ບວກ 2 ບວກ 2 ກຳລັງ 2 ເທົ່າກັບ ສັງເກດເບິ່ງ ຕົວນີ້ເປັນກຳລັງ 1 ກຳລັງ 2 2 ກຳລັງ 3 ລົບ 1 ສະແດງວ່າ 2 2 4 4 ບວກ 2 6 6 ບວກ 1 ເປັນ 7 ສະແດງວ່າ 2 ກຳລັງ 3 ເອົາ 8 ລົບ 1 ເຫຼືອ 7 ສະແດງວ່າເທົ່າກັນ. ຕົວນີ້ 1 ບວກ 2 ບວກ 2 ກຳລັງ 2 ບວກ 2 ກຳລັງ 3 ໄດ້ 2 ກຳລັງ 4 ລົບ 1 ບວກຕໍ່ໆກັນນະ ເທົ່າກັບ ດຽວນີ້ໄດ້ໂຕສຸດທ້າຍນີ້ ສຸດທ້າຍຂອງ 1 ບວກ 2 ບວກ 2 ກຳລັງ 2 ບວກຕໍ່ໆ ຢູ່ໃນ 2 ກຳລັງ 18. 1 ບວກ 2 ບວກ 2 ກຳລັງ 2 ບວກຕໍ່ໆ ເນາະ ບວກໃຫ້ 2 ກຳລັງ 18 ເທົ່າກັບ 2 ກຳລັງ 19 ລົບ 1. ເຮົາສັງເກດເບິ່ງ ເພາະວ່າສຸດທ້າຍຕົວເລກນີ້ເປັນເລກ 1 ຄືຕົວນີ້ເນາະ 1 ລະ 0 ກຳລັງ 0 ແລ້ວຈະໄດ້ 2 ກຳລັງ 1 2 ກຳລັງ 1 ແລ້ວຈະໄດ້ 2 ກຳລັງ 2 2 ກຳລັງ 3 2 ກຳລັງ 2 ແລ້ວຈະໄດ້ 2 ກຳລັງ 3 2 ກຳລັງ 3 ຈະໄດ້ 2 ກຳລັງ 4 ສະແດງວ່າ 2 ກຳລັງ 18 2 ກຳລັງ 18 ນີ້ຈະເທົ່າກັບ 2 ກຳລັງ 19 ລົບ 1. ອັນນີ້ຄືວິທີທີ່ເຮົາຈື່ງ່າຍ ວິທີງ່າຍທີ່ເຮົາສັງເກດເຫັນ ແລ້ວຈາກແຕ່ລະພົດນະ ຕົວນີ້ເທົ່າກັບ ຕົວທີ 1 ນີ້ເທົ່າກັບ 1 ຕົວທີ 2 ນີ້ ຕົວນີ້ເທົ່າກັບຕົວນີ້ ເທົ່າ ເມື່ອມີກຳລັງສອງເນາະ ຈະໄດ້ ເມື່ອ ມື່ອມີກຳລັງໜຶ່ງຈະໄດ້ສອງກຳລັງສອງລົບໜຶ່ງ, ເມື່ອມີກຳລັງສອງແລ້ວຈະໄດ້ສອງກຳລັງສາມລົບໜຶ່ງ, ເມື່ອມີກຳລັງສາມແລ້ວຈະໄດ້ສອງກຳລັງສີ່ລົບໜຶ່ງ, ເມື່ອສອງກຳລັງ 18 ເທົ່າກັບສອງກຳລັງ19ລົບໜຶ່ງ. ແລ້ວຈະໄດ້ຜົນບວກຂອງເຮົາເທົ່າກັບສອງກຳລັງໜຶ່ງລົບໜຶ່ງ ມາບວກໃຫ້ ໜຶ່ງບວກສອງ ຄືໜຶ່ງບວກສອງຄືສອງກຳລັງສອງລົບໜຶ່ງ ມາບວກໃຫ້ສອງກຳລັງ ສັງເກດຕົວນີ້ ເມື່ອມີກຳລັງສາມ ກຳລັງສາມຈະໄດ້ ກຳລັງສາມເນຍ ເມື່ອມີກຳລັງສອງຈະໄດ້ກຳລັງສາມລົບໜຶ່ງ ບວກ ຕໍ່ກັນໄປ ຈົນຮອດ ບວກໃຫ້ສອງກຳລັງ19ລົບໜຶ່ງ. ແລ້ວທີນີ້ເຮົາສັງເກດເບິ່ງ ນີ້ມີສອງກຳລັງໜຶ່ງ ສອງກຳລັງສອງ ສອງກຳລັງສາມ ສອງກຳລັງ19 ກົດຕໍ່ໆຈົນຮອດສອງກຳລັງ19ເນາະ ເອົາອອກມາ ສອງກຳລັງໜຶ່ງ ບວກສອງກຳລັງສອງ ບວກສອງກຳລັງສາມ ບວກຕໍ່ໆກັນ ຈົນເຮົາບວກໃຫ້ສອງກຳລັງ19 ແລ້ວເຮົາສັງເກດເບິ່ງ ອັນນີ້ກໍມີລົບໜຶ່ງ ລົບໜຶ່ງ ລົບໜຶ່ງ ຈະພົດທີໜຶ່ງ ກຳລັງໜຶ່ງຮອດກຳລັງ19 ສະແດງວ່າມີ19 ລົບໜຶ່ງກຳລັງ19ຕົວ ຈະໄດ້ລົບໃຫ້19 ລົບໃຫ້19 ແລ້ວດຽວນີ້ເຮົາມີສູດຂອງດັບທີ່ບົວເນາະ ຄືຜົນບົວຕົວນີ້ ຈະໄດ້ສູດຂອງເຮົານະ ຄືສອງນີ້ ຈະໄດ້ສູດຜົນບົວຂອງເຮົາ ສອງຄູນໃຫ້ສອງກຳລັງ19ລົບໜຶ່ງ ມາສ່ວນໃຫ້ສອງລົບໜຶ່ງ ຕົວນີ້ແມ່ນຕາມອັນສູດຂອງອັນດັບທະວີຄູນເນາະ ຄືຕົວທະວີຂອງເຮົາຄືສອງ ເຮົາຈະໄດ້ສູດຂອງອັນດັບທະວີຄູນເນາະ ຕົວນີ້ແມ່ນສູດຂອງອັນດັບທະວີຄູນ ມາລົບໃຫ້19 ແລ້ວດຽວນີ້ຈະໄດ້ຄິດໄລ່ມາ ສອງຄູນສອງກຳລັງ19 ຕົວນີ້ມັນຕາມ A ຄູນ A ເທົ່າກັບ A ກຳລັງໜຶ່ງບວກໜຶ່ງ ສະແດງວ່າຕົວເທິງນີ້ມີກຳລັງໜຶ່ງ ແຕ່ເຂົາບໍ່ຂຽນຊື່ ແລ້ວສອງຄູນໃຫ້ສອງກຳລັງ19 ຈະໄດ້ສອງຄູນສອງກຳລັງ19 ມາລົບໃຫ້ສອງຄູນໜຶ່ງເປັນສອງ ສ່ວນໃຫ້ສອງລົບໜຶ່ງຍັງເຫຼືອໜຶ່ງ ລົບໃຫ້19 ສະແດງວ່າສອງຄູນສອງກຳລັງ19ເທົ່າກັບສອງກຳລັງ20 ມາລົບໃຫ້ສອງ ມາລົບໃຫ້19 ທີນີ້ຈະໄດ້ສອງກຳລັງ20 ລົບສອງລົບ19 ສະແດງວ່າລົບສອງລົບ19ເທົ່າກັບລົບ21 ແລ້ວດຽວນີ້ຜົນບວກຂອງເຮົາຄື ຜົນບວກຂອງເຮົາທີ່ເຂົາໃຫ້ມາ ຜົນບວກທີ່ເຂົາໃຫ້ມາຄືໜຶ່ງບວກໃຫ້ໜຶ່ງບວກສອງກຳລັງໜຶ່ງ ຕົວນີ້ກຳລັງໜຶ່ງ ແລ້ວເຂົາຂຽນບວກໃຫ້ໜຶ່ງບວກສອງກຳລັງໜຶ່ງ ບວກໃຫ້ສອງກຳລັງສອງ ບວກໃຫ້ໜຶ່ງບວກສອງກຳລັງໜຶ່ງ ບວກສອງກຳລັງສອງ ບວກສອງກຳລັງສາມ ບວກໃຫ້ ບວກຕໍ່ໆໄປເນາະ ຈົນຮອດບວກໜຶ່ງ ໜຶ່ງບວກໃຫ້ສອງກຳລັງໜຶ່ງ ບວກສອງກຳລັງສອງ ບວກຕໍ່ໃຫ້ຈົນຮອດສອງກຳລັງ18 ເທົ່າກັບສອງກຳລັງ20ລົບໃຫ້21 ຫັ້ນ ຜົນບວກ S ຂອງເຮົາ ໜຶ່ງບວກໃຫ້ ໜຶ່ງບວກສອງກຳລັງໜຶ່ງ ທີ່ເຂົາບໍ່ຂຽນໃຫ້ ບວກໃຫ້ ໜຶ່ງບວກສອງບວກສອງກຳລັງສອງ ບວກໜຶ່ງບວກສອງ ບວກສອງກຳລັງສອງ ບວກສອງກຳລັງສາມ ບວກຕໍ່ ຕໍ່ ເນາະ ບວກໃຫ້ ໜຶ່ງບວກສອງ ບວກສອງກຳລັງສອງ ບວກສອງກຳລັງສາມ ບວກຕໍ່ ຕໍ່ ສອງກຳລັງ 18 ນີ້ເທົ່າກັບສອງກຳລັງ 20 ລົບ 21 ເຮົາຈະໄດ້ຜົນບວກຂອງອັນດັບ ເຮົາໄດ້ຜົນບວກຂອງອັນດັບນີ້ເທົ່າກັບສອງກຳລັງ 20 ລົບໃຫ້ 21 ມາເບິ່ງນຳກັນ ແກ້ນຳກັນເນາະ ເບິ່ງນຳກັນ ຮຽນໄປນຳກັນ ຖ້າມີວິທີໃໝ່ກໍແຊນຳກັນ ເພື່ອໄດ້ຮຽນນຳກັນ.